ນີ້ຄືບັນຍາກາດໃນລົດເນາະ. ມື້ນີ້ຄົນຫຼາຍເນາະ ເຕັມເລີຍ ຈົນບໍ່ມີໝ່ອງນັ່ງເລີຍທຸກຄົນ. ເບິ່ງເອົາເນາະ ແລະເອກກໍໄດ້ຢືນເອົາເນາະ ເພື່ອຊິຮອດເຊໂນກໍຖືວ່າໄກຫຼາຍເຕີບທຸກຄົນ. ໂອ້ ເນາະ ເບິ່ງກະເປົາ ກະເປົາ ຈົນບໍ່ມີໝ່ອງນັ່ງເລີຍ. ໂອ້ ຮອດເຊໂນແລ້ວ. ແມ່ເອື້ອຍນີ້ເດີ ເອື້ອຍຢາກຂາຍ 200,000 ບໍ່? This one. ເອົາໂທລະສັບລົງມາ. ເອົານ້ຳມາ ເອົາລະ ເອົານ້ຳມາ ເອົາເໝົາບໍ່? 10,000 ລະ. 10,000 ບໍ່? ເອີ ໄຂ່ກໍ 10,000 ເອົາຈັກຖົງ ເອົາສອງ ບໍ່ ໄດ້ລະ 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 ເອົານ້ຳກໍໄດ້. ໄຂ່ເດ? ໄດ້ລະ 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 ໄດ້ລະ. ໄຂ່ກໍ 10,000 ລະ ເອົາໄມ້ໜຶ່ງ ເອົາເທົ່າໃດ? ບໍ່ ໄດ້ລະ. ໄດ້ກໍໄດ້. ເດີ ໂອ້ໂຫ ກະເປົາຂາດເດີ. ໂອເຄ yes ໂອ້ໂຫ ບໍ່ທັນໄດ້ກິນເຂົ້າ ລົດຊິອອກແລ້ວ. ແມ່ນຕາແຂບ. ຮະ? ແມ່ນຕາແຂບບໍ່? ແມ່ນໆ ເຊໂປນ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງທຸກຄົນ. ຂ້ອຍແມ່ນບ່າວຫຼ້າເອັກເດີ. ຂ້ອຍເປັນຄົນບ້ານນອກ ຢູ່ໃນເຂດຊົນນະບົດຂອງປະເທດລາວເດີ. ຕອນນີ້ຂ້ອຍມີຄວາມຝັນ ຢາກຈະເປີດໂລກກວ້າງເນາະ ສູ່ລາວກາງ ຊຶ່ງເປັນຄັ້ງແລກຂອງຂ້ອຍທີ່ຈະເດີນທາງເຂົ້າໄປໃນຕົວເມືອງເນາະທຸກຄົນ. ແລະນີ້ກໍຄືບັນຍາກາດຍາມແລງຢູ່ໃນໝູ່ບ້ານຂອງບ່າວຫຼ້າເອັກເນາະທຸກຄົນ. ຂ້ອຍເກີດ ແລະ ເຕີບໂຕຢູ່ໃນໝູ່ບ້ານແຫ່ງນີ້ເນາະ ແລະ ຄົນນີ້ກໍແມ່ນແຟນ ຫຼືວ່າພັນລະຍາຂອງຂ້ອຍເນາະ. ນີ້ຄືເຮືອນທີ່ຂ້ອຍໃຊ້ຊີວິດຢູ່ກັບຄອບຄົວເນາະທຸກວັນນີ້ ແລະ ຄົນນີ້ເປັນແມ່ເປັນພໍ່ຂອງຂ້ອຍເນາະ ແລະ ຂ້ອຍມີລູກສາວຢູ່ຄົນໜຶ່ງເນາະທຸກຄົນ ອາຍຸກໍປະມານຢູ່ 3 ປີເນາະ. ຕອນນີ້ຂ້ອຍກຳລັງເກັບເສື້ອຜ້າເນາະ ແລະກະພັນລະຍາຂອງຂ້ອຍມາຊ່ອຍພັບເສື້ອໃສ່ໃນກະເປົາເນາະ ແລະ ມື້ອື່ນເຊົ້າຂ້ອຍຈະໄດ້ນັ່ງຖ້າລົດຕັ້ງແຕ່ 6 ໂມງເຊົ້າເນາະ. ທຣິບນີ້ຂ້ອຍຈະໄປທ່ຽວເມືອງທ່າແຂກ ແຂວງຄຳມ່ວນເນາະ ເປັນຄັ້ງແລກໃນຊີວິດເລີຍທຸກຄົນ. ຈັ່ງໃດກໍຝາກເປັນກຳລັງໃຈໃຫ້ບ່າວຫຼ້າເອັກແດ່ເດີ. ເອົາ ສະບາຍດີຕອນເຊົ້າເນາະທຸກຄົນເນາະ. ຕອນນີ້ກໍຄືລູກກັບເມຍເນາະ ຈະພາຍກະເປົາໄປສົ່ງຫຼ້າເອັກເນາະ ກຳລັງຊິລໍຖ້າລົດໂດຍສານເນາະທຸກຄົນເນາະ ຊິຂຶ້ນຈາກບ້ານນີ້ໄປຮອດເຊໂນເນາະທຸກຄົນ. ຕອນນີ້ກໍຄືລູກກັບເມຍໄປສົ່ງເນາະທຸກຄົນເນາະ. ຊິຖ້າລົດແຕ່ເຊົ້າເລີຍມື້ນີ້ເນາະ ປະມານ 7 ໂມງເນາະ ຫຼືວ່າ 8 ໂມງກໍຊິມີລົດແລ່ນເຂົ້າມາເນາະ ລົດໂດຍສານ ຫຼືວ່າລົດຕູ້ປະມານນີ້ທຸກຄົນເນາະ. ຕອນນີ້ກຳລັງເອົາກະເປົາເນາະ ມານັ່ງລໍລົດໂດຍສານທຸກຄົນ ລໍຖ້າລົດໂດຍສານເນາະ ກັບລູກກັບເມຍເນາະ ທີ່ພາຍກະເປົາຍ່າງໄປສົ່ງຫຼ້າເອັກ ທີ່ຈະເດີນທາງເຂົ້າສູ່ຕົວເມືອງເນາະ ໃນມື້ນີ້ທຸກຄົນ ເປັນຄັ້ງແລກເລີຍ. ອ້າວ ທຸກຄົນ ຫຼ້າເອັກກະບໍ່ໄດ້ຄິດເລີຍວ່າວັນໜຶ່ງເນາະ ຕົວເອງຈະໄດ້ອອກຈາກບ້ານເຂົ້າໄປໃນຕົວເມືອງເນາະ ເດີນທາງໄກທຸກຄົນເນາະ ຈາກລູກຈາກເມຍໄປທຸກຄົນ ເພື່ອໄປຕາມຫາຄວາມຝັນທຸກຄົນເນາະ. ຕອນນີ້ຫຼ້າເອັກກຳລັງລໍຖ້າລົດໂດຍສານເນາະ ຫຼືວ່າລົດຕູ້ເນາະທຸກຄົນເນາະ ທີ່ຈະຂຶ້ນໄປຕໍ່ຄິວຢູ່ທີ່ເຊໂນເນາະທຸກຄົນເນາະ. ຄລິບນີ້ເປັນຄລິບແລກເນາະ ທີ່ຫຼ້າເອັກເຂົ້າໄປໃນຕົວເມືອງ ແລະກະພາທຸກຄົນໄປທ່ຽວເນາະ ແບບລຸຍດຽວເລີຍທຸກຄົນເນາະ ວ່າຈະເປັນຈັ່ງໃດທຸກຄົນ. ດຽວຫຼ້າເອັກຈະເກັບບັນຍາກາດໃຫ້ທຸກຄົນເບິ່ງໄປເລື້ອຍໆ ຕາມຖະໜົນຫົນທາງເດີທຸກຄົນເດີເນາະ. ເລັວ ບາຍບາຍເດີ. ໂອເຄທຸກຄົນ ຫຼ້າເອັກກະໄດ້ລົດມາແລ້ວເນາະ ຕອນນີ້ເນາະ. ເອົາກະເປົາກ່ອນທຸກຄົນ. ໂອ້ ກວ່າຊິໄດ້ລົດມາກະເວລາ 8 ໂມງເນາະ. ເຊໂນ ຮະ ເສີມບໍ່? ໄດ້ເນາະ ຂໍໂທດເດີ. ດຽວ ຂໍທາງແປັບໜຶ່ງເດີ. ເອົາ ທຸກຄົນ ຕອນນີ້ລາເອັກກໍຍັງບໍ່ທັນຮອດໃສເນາະ ກໍໄດ້ຄອນເທັນມາແລ້ວເນາະ. ໂອ້ຍ ລົດຄັນນີ້ກໍເຕັມຄັກເນາະ ຜູ້ໂດຍສານທຸກຄົນເນາະ. ລາເອັກຈົນບໍ່ມີໝ່ອງນັ່ງເລີຍເນາະ ຢືນເອົາທຸກຄົນ. ປາດ ທຸກຄົນເອີຍ ແອອັດຄັກເລີຍເນາະ ຢູ່ໃນລົດເນາະ. ໂອ້ຍ ຊິໄດ້ຮອດເຊໂນຢູ່ບໍ່ມື້ນີ້? ໄປຮອດເຊໂນກະປະມານ 200 ກວ່າຫຼັກແລ້ວທຸກຄົນ. ລາເອັກໄດ້ແຕ່ຢືນຈັ່ງຊີ້ ຂາຊິບໍ່ລ່ອຍກ່ອນບໍ່ພີ່ນ້ອງ? ໂອ້ຍເນາະ. ນີ້ຄືບັນຍາກາດໃນລົດເນາະ. ມື້ນີ້ຄົນຫຼາຍເນາະ ເຕັມເລີຍ ຈົນບໍ່ມີໝ່ອງນັ່ງເລີຍທຸກຄົນ. ເບິ່ງເອົາເນາະ ລາເອັກກໍໄດ້ຢືນເອົາເນາະ ເພື່ອຊິຮອດເຊໂນກໍຖືວ່າໄກຫຼາຍເຕີບທຸກຄົນ. ໂອ້ ເນາະ ເບິ່ງກະເປົາ ກະເປົາ ຈົນບໍ່ມີໝ່ອງນັ່ງເລີຍ. ໄປ ມີຄົນລົງບໍ່ນີ້? ຕອນນີ້ຂາຂອງບ່າວລາເອັກກໍເລີ່ມມຶນແລ້ວທຸກຄົນເອີຍ. ຊິໄດ້ຮອດເມືອງທ່າແຂກຢູ່ບໍ່ບາດນີ້ເນາະ? ຍັງບໍ່ມີຄົນລົງຈັກຄົນເລີຍເນາະ ຜູ້ໂດຍສານກໍໄດ້ທຸກຄົນເນາະ. ຖ້າມີຄົນລົງ ລາເອັກກໍຊິໄດ້ນັ່ງເນາະ. ໂອເຄ ຕອນນີ້ມີຄົນລົງແລ້ວເນາະ. ເດີ ຊິພໍໄປຍ້າຍໝ່ອງນັ່ງແລ້ວ. ໄດ້ຢືນຕັ້ງຊົ່ວໂມງໜຶ່ງເນາະ ກໍມີຄົນລົງກໍພໍໄດ້ນັ່ງແລ້ວບັດນີ້. ໂອ້ ຂາຈົນລອຍເລີຍແຫຼະ. ດີແຕ່ໄປແຄ່ເຊໂນເນາະ ຖ້າໄປຮອດສະຫວັນນີ້ຄິດວ່າຂາລອຍເລີຍແຫຼະເນາະ. ຖ້າບໍ່ມີຄົນລົງນີ້ບໍ່ໄຫວເລີຍທຸກຄົນ. ປະມານທ່ຽງເນາະ ຈັ່ງຊິຮອດຄິວລົດເຊໂນເນາະທຸກຄົນເນາະ. ໂອ້ ກໍຖືວ່າໄກຫຼາຍເຕີບເນາະ ຈາກໝູ່ບ້ານຂອງລາເອັກນະ. ຕັ້ງແຕ່ຂຶ້ນມານີ້ ຫາກໍໄດ້ມີຄົນດຽວເນາະທີ່ລົງ. ຂ້າງຫຼັງເນາະ. ຊິໄປໃສນີ້? ໄປເຊໂນ. ໄປເຊໂນບໍ່? ໂອເຄ. ລາວໃຫ້ສະຫຼັບອິນເຕີເນັດ ອິນເຕີເນັດ ນີ້ເນາະ. ເຕີມເງິນແລ້ວແມ່ນບໍ່? ເຕີມເງິນແລ້ວ. ເຕີມເທົ່າໃດ? 50. 50 ໂອເຄ ໄດ້ແລ້ວ. ໄດ້ແລ້ວ. ເອີ ໄດ້ແລ້ວ. ໂດຍ ໂດຍ ຂອບໃຈ. ໄປເຮັດງານບໍ່ເຊໂນ? ເຮັດງານເນາະ ຄົນຫວຽດເນາະທຸກຄົນເນາະ. ລາວໃສ່ສອງຊິມ ຊິມໜຶ່ງລາວໃສ່ເປັນເບີຫວຽດ ແລະ ຊິມສອງລາວໃສ່ເປັນເບີລາວ. ແຕ່ວັນນີ້ສັນຍານອິນເຕີເນັດລາວກະຍັງລັອກອິນເປັນເບີຊິມໜຶ່ງຢູ່ເນາະ ເປັນຊິມຫວຽດ ມັນກະເລີຍສັນຍານບໍ່ມີທຸກຄົນ. ລາເອັກກະເລີຍສະຫຼັບສັນຍານໃຫ້ເພິ່ນ ໄດ້ແລ້ວຕອນນີ້. ຈອດຮັບເອົາຄົນ ຜູ້ໂດຍສານ. ໂອ້ ຊິນັ່ງໄດ້ບໍ່? ມີບ່ອນນັ່ງ? ບໍ່ມີບ່ອນນັ່ງເລີຍ. ເອົາ ເຂົາຈັດໃຫ້ແມ່ເຖົ້າ. ເອົາລະບໍ່ ຈົນຊິເອົາລາວແນບໄປ ແນບ ໃສ່ບ່ອນນັ່ງ. ນີ້ໆ ນັ່ງນີ້ກໍໄດ້ ແມ່ເຖົ້າ. ກໍຍັງຈອດມາ. ຂ້ອຍຫາກະໄດ້ນັ່ງ ເມື່ອກີ້ນີ້ກໍຢືນເກືອບຊົ່ວໂມງ. ຈັກໜ້ອຍເອົາແອັດລົງແລ້ວບັດນີ້ ແອັດຍ່າງເອົາເດີ. ແອັດຍ່າງເອົາບັດນີ້ ຫ້ອຍທ້າຍ. ໄປໃສແມ່? ໄປສະຫວັນບໍ່? ແມ່ນ. ອໍ. ຕອນນີ້ກໍມາຮອດເຊໂນເນາະ ກໍປະມານຢູ່ 11 ໂມງເນາະທຸກຄົນ 11 ໂມງ ຫຼື 10 ໂມງປະມານນີ້ແຫຼະ. ດຽວເຮົາຈະລົງໄປຄິວລົດເຊໂນເນາະ ຈັກໜ້ອຍ. ອາກາດຮ້ອນຄັກທຸກຄົນເອີຍ ແຕ່ກໍບໍ່ຮູ້ນະທຸກຄົນວ່າຊິຮອດທ່າແຂກຈັກໂມງເນາະມື້ນີ້. ໂອ້ ຮອດເຊໂນແລ້ວ ຊິໄປທ່າແຂກ. ທ່າແຂກກຳລັງອອກເລີຍບໍ່? ຂຶ້ນໄປນັ່ງ ທ່າແຂກ ທ່າແຂກ. ລົດທ່າແຂກກຳລັງອອກເລີຍຫວາ? ດຽວໆ ແປັບໜຶ່ງກ່ອນ ຈ່າຍຄ່າລົດກ່ອນ. ເອົາຂະເໝົາບໍ່ໃສ່ເອື້ອຍ? ເທົ່າໃດບ່າວ? ບ່າວເທົ່າໃດ? ເງິນລຸ້ນນີ້ເທົ່າໃດອະ? ມີສ່ວນຢູ່ບໍ່? ຍັງໃສ່ເອື້ອຍ ເອົາຂະເໝົາບໍ່? ເອົາໄຂ່ເນາະ 10 ພັນ. ແມ່ເອື້ອຍນີ້ເດີ ເອື້ອຍຢາກຂາຍ 200,000 ບໍ່? ມີສ່ວນ. ເອົາໂທລະສັບລົງມາ. ເອົານ້ຳມາ ເອົາລະ ເອົານ້ຳມາ ຂະເໝົາບໍ່? 10 ພັນລະ. 10 ພັນບໍ່? ເອີ ໄຂ່ກໍ 10 ພັນ ເອົາຈັກຖົງ ເອົາສອງ ບໍ່ ໄດ້ລະ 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 ເອົານ້ຳກໍໄດ້. ໄຂ່ເດ? ໄດ້ລະ ໄດ້ລະ. ເທົ່າໃດລະບັດນີ້? 20 ພັນ. ໄດ້ລະ ໄດ້ລະ. ໄຂ່ກໍ 10 ພັນລະ ເອົາໄມ້ໜຶ່ງ ເອົາເທົ່າໃດ? ບໍ່ ໄດ້ລະ. ໄດ້ກໍໄດ້. 30 ເດີ. ໂອເຄ ຊິອອກພໍດີເລີຍເນາະ. ລົດທ່າແຂກຊິອອກພໍດີເລີຍ ບໍ່ທັນໄດ້ກິນເຂົ້າຊ້ຳທຸກຄົນ. ວ່າງບໍ່? ເຂົ້າໄປທາງພຸ້ນບໍ່? ເດີ ໂອ້ໂຫ ກະເປົາຄັກເດີ. ໂອເຄ ເຢສ ໂອ້ໂຫ ໂອ້ຍເນາະ. ໂອ້ ບໍ່ທັນໄດ້ກິນເຂົ້າ ລົດຊິອອກແລ້ວ. ແມ່ນ ແມ່ນທ່າແຂກ. ຮະ? ແມ່ນທ່າແຂກບໍ່? ແມ່ນໆ ເຊໂປນ ໄປທ່າແຂກ. ປະມານຈັກໂມງຮອດທ່າແຂກ? ປະມານບ່າຍໂມງບໍ່?